ທັກຊີຢູ່ລາວປອດໄພບໍ່? Challenge 30 ມື້ເວົ້າໜ້າກ້ອງເນາະ. ຈາກມື້ວານນີ້ເຮົາເລົ່າໃຫ້ຟັງວ່າເຮົາໄດ້ມີໂອກາດໄປເຮັດວຽກຢູ່ໃນບໍລິສັດທີ່ເພິ່ນເອີ້ນລົດຜ່ານແອັບເນາະ. ມາມື້ນີ້ເຮົາຊິແຊໃນມຸມມອງຂອງບໍລິການທີ່ເຮົາແນມເຂົ້າໄປເນາະ. ຈາກທີ່ເຄີຍເຮັດມານຳເພິ່ນ ເຮົາກໍເຫັນວ່າຫຼາຍໆບໍລິສັດນີ້ ບໍ່ແນ່ໃຈວ່າມີບໍລິສັດໃດແດ່ມີປະກັນໄພໃນຖ້ຽວເນາະ. ອັນໜຶ່ງທີ່ເຮົາແນມວ່າມັນສຳຄັນເນາະ ຄືເປັນປະກັນໄພທີ່ຄຸ້ມຄອງສະເພາະຖ້ຽວນັ້ນເລີຍ. ຖ້າຫາກວ່າມີບຸກຄົນທີສາມ ມີຜູ້ໂດຍສານ ຫຼືວ່າມີຄົນຂັບນີ້ນະ ແມ່ນຄຸ້ມຄອງໝົດເລີຍເນາະ. ຄັນຊິວ່າ ກໍເປັນອັນໜຶ່ງທີ່ວ່າເຮົາເຫັນວ່າມັນສຳຄັນເນາະ. ອັນສອງ ເລື່ອງຂອງການ screening ຄົນຂັບ ເຂົາເຈົ້າຊິມີເປັນລັກສະນະ random ກວດແອລກໍຮໍເນາະ ສຸ່ມກວດແອລກໍຮໍຂອງຄົນຂັບຢູ່ແລ້ວເນາະ ໂຕນີ້. ສ່ວນອັນຕໍ່ມາກໍຊິເປັນເລື່ອງຂອງການ filter ຄົນຂັບ ກ່ອນທີ່ຊິເຂົ້າໄປຂັບຫັ້ນນະ ກໍຊິມີມາດຕະການໃນການທີ່ວ່າຮັບເອກະສານມາ ຂໍ້ມູນສ່ວນໂຕ ທັງບັດປະຈຳໂຕ ໃບຂັບຂີ່ຫຍັງກໍຕາມເນາະ ຫຼືວ່າຂໍ້ມູນກ່ຽວກັບລົດ ກໍຊິເປັນໜັງສືລົດ ໃບມອບສິດ ຖ້າບໍ່ແມ່ນລົດເຈົ້າຂອງ ແລ້ວກໍຊິເປັນປະກັນໄພເຕັກນິກຫຍັງຕ່າງໆເນາະ. ກໍຖືວ່າຄົບຖ້ວນກ່ອນທີ່ຊິເຂົ້າໄປສູ່ຂະບວນການຂອງການ training ເຮັດ training ສອນຂັບວ່າຮັບລູກຄ້າຈັ່ງໃດ ໃຊ້ແອັບແນວໃດ ຮັບເງິນແນວໃດ ຊຳລະເງິນຈັ່ງໃດເນາະ. ອັນນີ້ຊິເປັນເບສິກເລີຍທີ່ວ່າເພິ່ນເຮັດເປັນ standard ຢູ່ແລ້ວເນາະ. ອັນຕໍ່ມາກໍຊິຂໍໄປເວົ້າໃນເລື່ອງຂອງການໃຫ້ບໍລິການທີ່ເປັນບໍລິການ 24 ຊົ່ວໂມງຕະຫຼອດ 7 ມື້ເນາະ. ມີທີມງານທີ່ຄອຍຕອບແຊັດ ແລ້ວກະ track ເນາະ ວ່າໄປໃສອີ່ຫຍັງຈັ່ງໃດ ລືມເຄື່ອງກໍສາມາດໄດ້ຄືນພາຍໃນ 2 ຊົ່ວໂມງເລີຍ ຄັນຊິວ່າເນາະ. ອັນນີ້ກໍຊິເປັນຈຸດແຂງ ເຮົາຄິດວ່າການຈ່າຍເລື່ອງຂອງຄ່າບໍລິການທີ່ມັນຄຸ້ມຄ່າຈັ່ງຊີ້ຫັ້ນນະ ເຮົາຄິດວ່າລູກຄ້າທີ່ເພິ່ນໃຊ້ປັດຈຸບັນນີ້ເພິ່ນກໍໂອເຄຢູ່ແລ້ວເນາະ. ເພາະວ່າປັດຈຸບັນເຮົາບໍ່ໄດ້ໃຊ້ແທັກຊີທຸກມື້ ແລ້ວກະບໍ່ໄດ້ເອີ້ນແບບວ່າ ແບບໜ້ອຍໜຶ່ງກໍຊິເອີ້ນຫັ້ນນະ ແຕ່ອັນນີ້ຄືຈຳເປັນຍັງໃຊ້ຈັ່ງຊີ້ນະ ໄປຫຼາຍຄົນຍັງໃຊ້ ມັນຄ່ອຍຄຸ້ມເນາະ ແທັກຊີຫັ້ນນະ. ອັນນີ້ກໍຊິເປັນມຸມມອງຂອງມຸມມອງເຮົາເນາະ ທີ່ເຮົາແນມເຂົ້າໄປ ແຕ່ວ່າປັດຈຸບັນນີ້ເຮົາກໍບໍ່ໄດ້ເຮັດຢູ່ຫັ້ນແລ້ວ. ແຕ່ວ່າອັນນີ້ຊິເປັນຂໍ້ດີຂອງປະເທດເຮົາ ຄືບໍລິການຂອງຄົນລາວເນາະ ຈ່າຍພັນທະຖືກຕ້ອງຕາມລະບຽບທຸກຢ່າງເນາະ ກະຊົມເຊີຍ. ອັນນີ້ເປັນປະສົບການທີ່ມາແຊໃຫ້ຟັງ. ດຽວມື້ອື່ນຊິມີຫຍັງອີກ ດຽວເຈີກັນເນາະ. ຂອບໃຈ.